ທຸກຄົນ ວັດທ່າກາລອງ ນີ້ກາລອງເນາະທຸກຄົນ. ສະບາຍດີທຸກຄົນ ມື້ນີ້ບ່າວພູມກໍເປັນວັນຢຸດບ່າວພູມເນາະທຸກຄົນ. ບ່າວພູມກໍຊິພາມາທ່ຽວວັດທ່າກາລອງເນາະທຸກຄົນ. ເນື່ອງຈາກວ່າມີ FC ວ່າ ບ່າວພູມໄປຣີວິວໃຫ້ເບິ່ງແດ່ເນາະທຸກຄົນ. ໄປກັນເລີຍ. ຫຼັງຈາກນັ້ນເນາະທຸກຄົນ ບ່າວພູມກໍໄດ້ອອກເດີນທາງ ແລະ ຊິໄດ້ເຫັນວັດໄຊວັດທະນາລາມເນາະທຸກຄົນ. ເນື່ອງຈາກວ່າເປັນທາງຜ່ານ ບ່າວພູມເຫັນຕ້ອງແວະເນາະທຸກຄົນ. ແບບຄວາມງົດງາມຂອງວັດນີ້ ໂອ້ຍ ແບບບ່າວພູມເຫັນແລ້ວສວຍງາມອີ່ຫຼີເນາະທຸກຄົນ. ສົມກັບແບບວ່ານັກທ່ອງທ່ຽວຫຼາຍເນາະທຸກຄົນ. ບ່າວພູມກໍແວະນັ່ງພັກຜ່ອນຄາວໜຶ່ງ ແລ້ວກໍອອກເດີນທາງຕໍ່ໄປກັນເລີຍ. ແລ້ວທຸກຄົນ ວັດທ່າກາລອງ ນີ້ກາລອງເນາະທຸກຄົນ. ແຕ່ວ່າມັນບໍ່ມີງານເນາະທຸກຄົນ. ບ່າວພູມກໍມາຮອດເນາະ ມີ FC ທ່ານໜຶ່ງໃນບ້ານດຳບອກວ່າ ບ່າວພູມໄປທ່ຽວວັດທ່າກາລອງໃຫ້ເບິ່ງແດ່ເນາະທຸກຄົນ. ບ່າວພູມກໍໄດ້ມານີ້ ມັນໜ້າຈະແບບບໍ່ມີງານຫຍັງເນາະທຸກຄົນ ມັນກໍເລີຍແບບຮູ້ສຶກວ່າງຽບໆເນາະທຸກຄົນ. ແຕ່ຮູ້ສຶກວ່າບັນຍາກາດມັນເຢັນດີ ເພາະວ່າຕົ້ນໄມ້ມັນຫຼາຍເດີທຸກຄົນ. ຂ້າງຫຼັງດຽວບ່າວພູມຊິພາໄປຍ່າງໃຫ້ເບິ່ງເນາະທຸກຄົນ. ໄປ ວັດທ່າກາລອງເນາະທຸກຄົນ. ຊື່ກໍໜ້າຈະແບບກາຮ້ອງຫຼາຍບໍ່ເນາະທຸກຄົນ ຫຼືວ່າກາຫຼາຍ ຫຼືວ່າແນວໃດເນາະທຸກຄົນ. ນີ້ກໍຊິເປັນຄັ້ງແລກຂອງບ່າວພູມທີ່ໄດ້ມາທ່ຽວເນາະທຸກຄົນ. ເຮີ້ຍ ທຸກຄົນ ເບິ່ງນີ້ ບ່າວພູມໄດ້ມາເຫັນກຽນເນາະທຸກຄົນ. ພາສາລາວບ້ານບ່າວພູມເອີ້ນກວຽນເນາະທຸກຄົນ ກວຽນ. ແຕ່ວ່າບ່າວພູມເກີດມາພໍດີເຂົາເຊົາໃຊ້ພໍດີເນາະທຸກຄົນ ພໍດີເຂົາ ແຕ່ຍັງມີບາງບ້ານຢູ່ທີ່ເຂົາໃຊ້ ແຕ່ບ່າວພູມນ້ອຍໆ ບ່າວພູມເຄີຍເຫັນເຂົາຂີ່ກຽນ. ບໍ່ຄິດວ່າຢູ່ໄທກໍມີກັນນະທຸກຄົນ ກຽນທີ່ມັນເປັນລໍ້ໄມ້ແບບນີ້ ລໍ້ໄມ້ແບບນີ້ ແລ້ວກໍໃສ່ງົວດຶງເນາະທຸກຄົນ. ນີ້ເປັນແບບກຽນສະໄໝໂບລານ ຢູ່ໄທກໍມີທຸກຄົນ ຢູ່ລາວບ້ານບ່າວພູມກໍມີ. ນີ້ຕົກແຕ່ງແບບເອົາໄວ້ດີໆ ໂອ້ ຍັງງາມເດ້. ຈາກນັ້ນເນາະທຸກຄົນ ບ່າວພູມກໍໄດ້ເດີນເຂົ້າໄປຂ້າງໃນເນາະ ແຕ່ວ່າງຽບເຫງົາເນາະທຸກຄົນ ແບບນັກທ່ອງທ່ຽວບໍ່ໄດ້ມາ ມັນກໍມີຢູ່ ແຕ່ວ່າບໍ່ຫຼາຍ ເຂົາກຳລັງເດີນທາງມາ. ບ່າວພູມເຂົ້າມາຂ້າງໃນເນາະທຸກຄົນ ມີພາບບາງຢ່າງທີ່ບ່າວພູມແບບຕົກໃຈເດີທຸກຄົນ. ສຳລັບເຂົ້າມາຂ້າງໃນ ມີແບບຂອງເກົ່າແກ່ຫຼາຍ. ທຳບຸນໄຖ່ຊີວິດໂຄກະບືນະເຈົ້າຄະ ຕາມກຳລັງສັດທາ. ຕອນແລກບ່າວພູມຕົກໃຈ ຕົກໃຈແຕ່ພຸ້ນເນາະທຸກຄົນ ເພາະວ່າບໍ່ມີຄົນ. ບ່າວພູມຍ່າງມານີ້ ນີ້ມັນຍົກມືໄຫວ້ເອງ ບ່າວພູມຕົກໃຈ. ໂອ້ ເຫັນບໍ່? ຕົກໃຈເລີຍ ຍ່າງມາມື້ກີ້ນີ້ບໍ່ມີຄົນ ແລ້ວມາເຫັນອັນນີ້ ໂອ້ ບ່າວພູມຕົກໃຈແຮງເລີຍ. ບ່າວພູມກໍໄດ້ຍ່າງເຂົ້າໄປຂ້າງໃນເນາະທຸກຄົນ. ບ່າວພູມກໍໄດ້ເຫັນພະຂອງແຕ່ລະປະເທດ 10 ປະເທດໃນອາຊຽນມີເບິດເລີຍເນາະທຸກຄົນ. ນີ້ເດ້ ແຕ່ລະພະແຕ່ລະອົງວ່າແຕກຕ່າງກັນແນວໃດເນາະ. ມີພະໄທ